ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍ ໂອ້ໂທ້ ສາວຕິກຕົວະເຮົາແທ້ພີ່ນ້ອງເອີຍ. ແທ້ຈິງພໍ່ຄິງມາຮອດແລ້ວ ວ່າພໍ່ຄິງບໍ່ມາ. ໂອ້ ໂອ້ ອ້າຍວັດມາແລ້ວ. ໂອ້ໂທ້ ອ້າວ ມາຮອດແລ້ວ. ໂອ້ຍ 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 ອັນນີ້ແມ່ນຫຍັງ? ແມ່ນຢານີ້. ໂອ້ ອັນນີ້ແມ່ນໂຕອັນຝັກຢູ່ອັນນັ້ນນະ. ໂອ້ ຊິໄດ້ ເຈົ້ານອນນັ້ນແຫຼະ. ໂອ້ ຊິໄດ້ໄປຕາກກ່ອນບັດນີ້ເນາະ. ໄປຕາກ ໄວ້ແດດແລ້ວກໍຕາກ. ໝົດລະໂຕຝັກຫັ້ນນະ. ໝົດແລ້ວ. ຊິເອົາເງິນໃຫ້ເດ້. ເນາະ ພີ່ນ້ອງເອີຍເນາະ. ໂອ້ ຂ້ຽວໄປຕາກກ່ອນ ເພາະມັນນັ້ນ ມັນບໍ່ແຫ້ງ. ໄດ້ຈັກເປົາ ໄດ້ຈັກເປົານີ້ ແບ່ງກັນເນາະ. ບັດຮອດພຸ້ນເຮົາໃສ່ເປັນເປົາເນາະ. ໄລ່ໃຫ້ເຂົາເຈົ້າເປົາລະ 200,000 ພີ່ນ້ອງເອີຍ ສ້າງລາຍໄດ້ໃຫ້ເນາະ. ຖືວ່າອັນຢູ່ນີ້ກໍຈະມີສ່ວນຮ່ວມແຕ່ນາງຕິກ ບ່າວວາດ ນ້ອງມຸກ ນ້ອງຈອມ ຈອມກໍເປນຳກັນນັ້ນ ແລ້ວກໍນີ້ ໂອ້ ໜັກ. ຢູ່ພຸ້ນຍັງຢູ່ນີ້ ບໍ່ຍັງຕິ ຍັງຢູ່. ໝົດແລ້ວ. ໝົດລະ. ຢ່າ ບັດນີ້ໄປເອົາປາກະປາເກິດເດີ ຢູ່ອັນພູອັນໝາກໄຮເນາະ. ປາກະປາເກິດ ຢູ່ຖ້າແດດກ່ອນ. ແດດແລ້ວກໍ ໂອ້ ມື້ນີ້ເລີ່ມຊິແດດແລ້ວ. ຢ່າ ຕຶບຈັກໜ້ອຍແລ້ວເປຂຶ້ນໄປເທິງເຮົາລຸກເດີ. ເຮົາໄປຕັກພຸ້ນເລີຍເນາະ. ໄປຕັກຢູ່ບ້ານເພິ່ນຫັ້ນ. ຢູ່ລຸ່ມມັນບໍ່ມີບ່ອນຕັກເນາະ. ຕັກຫັ້ນແລ້ວກໍເອົາເງິນເດ້. ເອົາເງິນ ເອົາຂຶ້ນໄປປ້ານແລ້ວຈະ 33,000. 33,000. ເອີຍ ແລ້ວກັບບ່ອນພັກເອົາບ່ອນເກົ່າຫັ້ນເດ້. ອັນນັ້ນນະເຮົາລະເດ້. ບໍ່ ບ່ອນເກົ່ານີ້ເຮົາພັກຫັ້ນ ອີເປືອງເປມາກັບອີຄູນເປມາ ເຮົາບໍ່ເອົາ ບໍ່ ບ່ອນເກົ່າ ເຂົາໄດ້ພັກນະຫັ້ນນະ. ທີ່ບ່ອນເກົ່ານີ້ກໍເອົາແລ້ວ. ເປມາສາມຄົນນີ້ເອົາແລ້ວ ຍັງ ໂອ້ ທີ່ເປມາອີຄູນກັບອີເປືອງນັ້ນແຫຼະ. ບໍ່ ຍັງໂຕເກົ່າ ໄອ້ຄູນກັບໄອ້ເອົ້າ ອັນນັ້ນໃຫ້ໄອ້ຄູນແລ້ວກໍ ບໍ່ ໂອ້ຍ ເຂົາໄປຊື້ຢາມາ ເຂົາສູບ ເຂົາເຫັນແຫຼະ ນະ ມັນເຂົາບໍ່ເອົາຫື ລຸງໃຫ້ຕັ້ງ 400,000 ພຸ້ນນະ. ເຂົາຊິຕົວະ ເຂົາເວົ້າຜິດຕັງພຸ້ນນີ້ ອ້າຍນ້ອງເຫັນ ເຂົາເວົ້າຜິດປົງເປັງຢູ່ພຸ້ນ. ອັນໂຕເຂົາແບກມາອັນສອງເປົາ ໄອ້ເຟືອງອັນໜຶ່ງ ໄອ້ຄູນອັນໜຶ່ງ ໃຫ້ລະໂອ້ ຊຸດນັ້ນນະ ບໍ່ເອົາ ນະ ສະແດງວ່າ ບໍ່ເອົາ ສະແດງອີຄູນບໍ່ໃຫ້ ບໍ່ມີ ສະແດງອີຄູນບໍ່ໃຫ້ເນາະ. ຄູນເບິ່ງທະນານະ ເບິ່ງອີຄູນເປອາມາແມ່ພັກຫັ້ນ ເບີຢ້ຽວ ໄປຊື້ຢາມາ ນີ້ ນ້ອງເຫັນເຂົາພັນເອົາດິງດົງຫັ້ນ ເຂົາໄປຊຸບ ບັນເຕີໝົດ ເຂົາຂຶ້ນມາ. ນ້ອງເຫັນມື້ນີ້ ມື້ນີ້ຫວາ ຟັກແດ່ ຂ້າຟັກສອງຄົນຟັກກໍເມື່ອຍ. ເບິ່ງລູກຊິ ເບິ່ງບັດນີ້ ເອົາຂຶ້ນໄປເທິງແລ້ວ ລູກຊິແບ່ງໃຫ້ເດີ. ຖືວ່າຢູ່ຫ້ອງມຽງເອົາມາໝົດແລ້ວເນາະ. ໝົດແລ້ວ ລູກແຕ່ຊ່ຳນີ້ແຫຼະ. ເອີຍ ຈັ່ງໃດແມ່ນົກໃຫຍ່. ນີ້ ກໍສ້າງລາຍໄດ້ໄດ້ແລ້ວເດ້. ແລ້ວອັນນັ້ນເດ້ ແມ່ມິດຢູ່ໃສ? ກໍຢູ່ທີ່ເປັນບ່ອນເກົ່ານີ້ ຫ້ວຍມຽງ. ທີ່ຫ້ວຍມຽງ. ຫຼືວ່າຊິ ເຈົ້ານອນ ຫຼືວ່າຊິໄປຫຼິ້ນນຳ. ມື້ໃດຊິກັບນີ້? ມື້ອື່ນ ມື້ອື່ນເນາະ. ມື້ນີ້ພັກຜ່ອນກ່ອນເນາະ. ເອົາເງິນໃຫ້ ວັນນີ້ພັກຜ່ອນ. ເອົາເງິນໃຫ້ ແລ້ວກໍມື້ ແລ້ວກໍເປເຂົ້າໄປພ້ອມເດີ. ມື້ນັ້ນອັນພໍ່ບຸນໄທເປໄປຮອດແລ້ວບໍ່? ເອົາ ດີໃຈພີ່ນ້ອງເອີຍເດ້ ຈັ່ງໜ້ອຍກໍຈັ່ງຊີ້ລະ ຊິໄດ້ກຽມເງິນກຽມຄຳມາເຂົາເຈົ້າ ຄ່າຟັກຢາ ຄ່າເປຢາ ນີ້ ຊ່າງຫາເງິນແລ້ວເດ້ບັດນີ້ ນັ້ນນີ້ ໂອ້ ເນາະ. ພີ່ນ້ອງ ອີຄູນນີ້ ໂອ້ ເຂົາຊິຕົວະອີຄູນ. ແຕ່ວ່າມື້ນັ້ນອ້າຍເຮີແລ້ວກໍ ເອົາຫືນຳເຮົາເດ້. ອໍ ນີ້ ອ້າຍເອົາຫື ຂັບເປມາ ຂັບຟັກ ອ້າຍເອົາຫື ແລ້ວໄປຮອດນັ້ນ ຈ່າຍເອົາຫືອັນນີ້ແດ່ ກັບນັ້ນແດ່ ກັບແມ່ຢູ່ບ້ານແດ່. ຈ່າຍໝົດກໍໄວ້ 200,000 ຫັ້ນ. ອັນນີ້ໄປຊື້ຢາມາສູບ. ຕາ ຢ່າພາກັນສູບເດີ ມັນເປັນບ້າຄືຄຳນ້ອຍເດ້. ເອົາເດີ ເອີຍ ເອີຍ ນົກເຂົາທວງຕາແມວເນາະ ນົກເຂົາທວງຕາແມວເນາະ. ເອີຍ ແມວ ຕ້ອງກະດາດ ຕ້ອງກະເຈຍ. ບໍ່ມີຢາຊອງນະ ມີແຕ່ຕອງຢາເສັ້ນ ເສັ້ນກໍໝົດແລ້ວຊ່ຳນີ້. ເບິ່ງອັນ ເຂົ້າກິນໜຶ້ງແລ້ວບໍ່? ບໍ່. ອ້າວ ຜູ້ໃດຊິໜຶ້ງເຂົ້ານະ? ບໍ່ໄດ້ກິນ ເຂົາບໍ່ໄດ້ໜຶ້ງ ບໍ່ມີເຂົ້າກິນ. ມີແຕ່ ສາວລີ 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 ອັນນ້ອງໄດ້ໜຶ້ງເຂົ້າບໍ່? ອ້າວ ຍັງບໍ່ພາກັນມາຊັ້ນນະ? ໂອ້ ຄ້ານໄປເອົາຊະເດີ. ເຂົ້າຢູ່ລຸ່ມໝົດແລ້ວບໍ່? ນະ ຍັງບໍ່ພາກັນມາຊັ້ນນະ? ໄປມາ ມາເນາະ ໄປມາ ມາເບິ່ງນ້ອງ ມາເດີ ມາເຜື່ອໄວ້ ມາແລ້ວກໍໜຶ້ງອັນສູ່ກັນກິນ ໂອ້ ເດີ ພໍ່ແມ່ມາຢາມແລ້ວ ນ້ອງມາຢາມແລ້ວ. ໄອ້ເຟືອງກໍເປັນໄຂ້ ວ່າຊິໄປພຸ້ນແຫຼະ ເປັນໄຂ້ ເປັນໄຂ້ ຂໍພັກຜ່ອນກ່ອນ. ແນ່ ຕື່ມເດືອນໜ້ານີ້ ຕື່ມສອງສາມອາທິດນີ້ ພາກັນມາໝົດເດີ ເພາະວ່າອັນສາວລີຊິເກີດລູກ. ຊິເກີດລູກ ເກີດລູກແລ້ວມັນຈະມີອັນ ເຂົາຊິເອົາພາຍມາຕີແດ່ ມີຄົນມາຫຼິ້ນແດ່ ເອົາກາເຟມາກິນແດ່ ເຮີກໍ ມາຫຼິ້ນນຳກັນເນາະ ນຳກັນ. ເບິ່ງກັນນັ້ນວ່າເລື່ອງຢາມ້າຫັ້ນນະ ດຽວນີ້ບໍ່ ຄັນຜູ້ໃດກິນຢ່າສູ່ກິນເດີ ຢ່າຕຳຫຼວດຈັບເດີ ຕຳຫຼວດຈັບເຂົ້າຄຸກກໍ ຜູ້ໃດກິນຢາມ້ານະເນາະ. ກິນແລ້ວມັນຈະຮ້າຍ ກິນມັນຈະຮ້າຍ. ມື້ວານນີ້ ມື້ຄ່ຳນີ້ເຂົາເວົ້າຜິດ ດອງຢູ່ນີ້ມາແລ້ວຄ່ຳ ເຂົາເວົ້າຜິດເຮືອນອີ່ຫຼີນັ້ນແຫຼະ. ແລ້ວໄປໃສລະຄຸນ? ນອນ ນອນ ນອນ. ບໍ່ ຄຸນບໍ່ໄດ້ເປມາຕິນີ້? ເປມາເປົາໜຶ່ງ ເປກະໃຫ້ແຕ່ຄ່າເປໜ້ອຍໜຶ່ງເນາະ. ບໍ່ໄດ້ຟັກເດ້. ໃສ່ເປົາຄູນເປ ກໍແມ່ນຢາຕົວເຮົາຟັກນີ້ແຫຼະ. ຜູ້ໃດເປມານີ້ໃຫ້ 100,000 ຜູ້ໃດທັງຟັກທັງເປລະ 200,000. 300,000. 300,000 ເງິນ 200,000 200,000 ເງິນເນາະ. ຕິກແທ້ ຕິກກໍໄດ້ເປຕິວັນນີ້. ຕິກກໍເປມານີ້ ເປຕົວໃດຂອງຕິກ? ເປມາທີ່ພຸ້ນ. ໃສ່ຂອງຕິກນະ. ໂອ້ ຕົວນີ້ຕິກໃຫ້ຫຼາຍເດີ ຕິກນີ້ ເພາະວ່າທັງໄປຕັດຫຍ້າຢູ່ປ່າແດ່ ທັງຟັກແດ່ ທັງເປມາແດ່. ພໍ່ຄິງກໍຕັດນີ້. ໃສ່ເປົາພໍ່ຄິງຢູ່ໃສ? ໂອ້ ໃຫຍ່ເລີຍ. ຂອງອ້າຍວັດເດ້? ໂອ້ ໃຫຍ່ຄືກັນ. ແມ່ນົກໃຫຍ່ເດ້ ຕົວນີ້. ອັນນີ້ແທ້ ໃຫ້ອັນ 50,000 ກໍໄດ້ຕິນີ້ນະ. ລູກ ນີ້ແມ່ເປ ຈອມ ມັນຈອມ. ອ້າຍຄູນມາແລ້ວ ອ້າຍຄູນມາແລ້ວ. ສະເດີ ຂອງອ້າຍຄູນຢູ່ໃສ? ຂອງອ້າຍຄູນເປຢູ່ໃສ? ບໍ່ໜຶ່ງຢາ ເອົາຂຶ້ນໄປເທິງເດີ ເອົາໄປຕາກເທິງເດີ. ໂດຍ ນັ້ນລະ ອາດຈະເອົາເງິນໃຫ້ເດີ. ດ້ານນີ້ກຳລັງຟັນອ້າຍ. ໂອ້ ອ້າຍເຟືອງໄປອອກຕະຫຼາດແລ້ວນີ້. ດີ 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 ດີ. ແບກຂຶ້ນໄປແວ່ນຳອ້າຍ. ໄປເທິງແລ້ວກະເດ້ ຈັກໜ້ອຍກ່ອນ ພາກັນກິນເຂົ້າກິນນ້ຳແລ້ວກະແບກຂຶ້ນ ຂຶ້ນແລ້ວກະໄປພຸ້ນ ແລ້ວກະເອົາເງິນນຳອ້າຍເທິງພຸ້ນ. ດີແຕ່ມາທາງ ບໍ່ໄດ້ໄປຂາຍຊ້ຳ ສະຄານນະ. ມັນໜ້າກໍໄປຂາຍເອົາ ສະຄານ. ນັ່ງຫຼິ້ນນີ້ເລີຍ ສາວລີ ແນ່ ນັ່ງຫຼິ້ນນຳພໍ່ແມ່ ຂຶ້ນຮອດພໍ່ແມ່ ໂອ້ເນາະ. ແມ່ ອ້າຍຄູນຂຶ້ນມານັ່ງຫຼິ້ນເທິງໄວ້. ຮະ ບໍ່ໄດ້ ອ້າຍເຟືອງມາ ອ້າຍເຟືອງ ມາຢາຍພີ້ ຢາ ຢາ ຢາ. ອ້າຍຄູນ ອ້າຍຄູນ ອ້າຍຄູນເທິງພີ້ ເບິ່ງມາ ອັນນັ້ນ ອັນອ້າຍເຟືອງ ມາຢາຍເຂົາເຈົ້າພີ້ ເຮົາ ເຂົາເຈົ້າຈຸ່ມກັນພີ້. ມີນົກເຍີກັບອ້າຍບັກຄູນ ກັບນ້ອງອີຕິກກໍວ່າ ຂໍຢາສູບອ້າຍ ບໍ່ມີຢາສູບ. ລົມພີ່ລົມນ້ອງ ນັ້ນນີ້ແຫຼະ ລົມຮັກແພງກັນຈັ່ງຊີ້ແຫຼະ. ນັ່ງຢາຍຢາສູບບັດນີ້ນະ. ອ້າຍເຟືອງເພິ່ນ ລູກເຂີຍນີ້ ເປັນຈັ່ງໃດ ໄຄດີລະ? ດີ. ກິນເຂົ້າກິນນ້ຳແລ້ວກິນຢາຫັ້ນ. ຕົ້ມຢາຫັ້ນກິນເດ້. ຕົ້ມຢາກິນ. ເອົາ ຢ່າໄປຖິ້ມສະຖິ້ມຊາຍແມ່ ອັນນີ້ກະເພາະອັນນີ້ ແກ່ເທົ່າໃດຖິ້ມ ສົມວ່າເປັນລູກເຂີຍກັນແທ້ ໂອ້. ນີ້ ໂອ້ ອີມຸກນີ້ມັກເຫຼືອ ສອງເມຍເຫຼືອມຸກ ນີ້ນະ ຊິມັກຊະໄດ໋ ເຂົາວ່າຂອບໃຈຊິເນາະ ແນວເຂົາໃຫ້ກໍຂອບໃຈເນາະລູກເນາະ. ຢ່າ ເຈົ້າໄປເບິ່ງເຂົ້າ ມາເຂົ້າ ດຽວນີ້ບໍ່ມີຮອດເຂົ້າອັນຊິຕ້ອນຮັບພໍ່ເຖົ້າແມ່ເຖົ້າ. ແຕ່ໝົດ ເຂົາຄ່ອຍມາໜ້ອຍໜຶ່ງ. ຫຶ? ຄ່ອຍມາໜ້ອຍໜຶ່ງກໍໝົດ ໄປຕິດເປໄປປ່າເນາະ. ມື້ວານຂ້ອຍວ່າຂຶ້ນໄປເອົາ ໂອ້ ຍ່າງບໍ່ມີແຮງໄປ. ເອີຍ ຊິເອົາເຂົ້າມາກິນກໍພາກັນຍາກ ຊວນພາກັນມາກັນແລ້ວ. ເບິ່ງ ເຂົ້າຍັງຢູ່ບໍ່ລຸ່ມນະ? ບໍ່ມີ. ໄປ ຂ້ອຍຍ່າງຂຶ້ນໄປເອົາໄປ ຢູ່ເທິງນະ. ແລ້ວໂຕໃຫຍ່ນະ ນ້ອງຊິເປເອົາດອກບໍ່ ຢ່າ ບໍ່ ໂຕໃຫຍ່ລະ ບັດອັນຂຶ້ນ ເຂົາຂຶ້ນອັນໄປເອົາຢາມາສົ່ງລະ ນ້ອງຊິໃຫ້ເຂົາເປພຸ້ນລະເປົາລົງມາ. ຈະເອົາມາໄວ້ລຸ່ມໃຫ້ໝົດ ເພາະວ່າມັນ ເອົາໄວ້ລຸ່ມຫຼາຍ ມັນກະ ຄັນຄົນບໍ່ຢູ່ແລ້ວ ມັນມີຄົນມັກມາລັກນະ ພີ່ນ້ອງເອີຍ. ມັນລຶ້ງ ມັນຮູ້ແລ້ວເນາະ ມັນຮູ້ລະ ກັນເລື່ອງແລ້ວ. ໄປເອົາເຂົ້າມາໄວ້ໜຶ້ງ ແລ້ວຊີ້ນອັນ ໝູຊີ້ນອັນຍັງຢູ່ຕິ? ຕັກພີອິດນີ້ເຂົາຢ້ານ. ອັນແດດນີ້ເອົາ ນະ ອີຈອມເນາະ ອີຈອມບໍ່ມາ. ເອົ້າ ໃສ່ອັນຢາສູບບໍ່ ໃຫ້ອີຈອມເດ້. ແນວນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.